ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ບ່າວຫວດໄດ້ເອັນພື້ນທ້ອງເນາະ ຂອງງົວເດີພີ່ນ້ອງເດີ ແລ້ວກະກະດູກຂ້າງມື້ນີ້. ໂອ້ຍ ກິນຄາເຕົາ ກິນຄາເຕົາເລີຍເດີມື້ນີ້ເດີ. ໂອ້ ໂອ້ຍ ຄັກອີ່ຫຼີນີ້ເນາະ. ມາ ມາ ຊອຍເດີພີ່ນ້ອງເອີຍ. ມາເດີ ໂຕນີ້ຍັງຮ້ອນໆຢູ່ນີ້. ໂຕໃດ ໂຕໃດ ເອົາຜິດໂຕໃດພີ່ນ້ອງ ໂຕໃດ. ໝາກແຕງກໍມີມື້ນີ້. ມາເດີ ມາເນາະພີ່ນ້ອງເດີ. ບໍ່ມີຫຍັງມາຝາກມື້ນີ້. ແຈ່ວພີ່ນ້ອງເອີຍ ແຈ່ວ ພີ້ ເນາະ ເບິ່ງເດີ ມາຫວດຊອງຊີມແຈ່ວເບິ່ງກ່ອນເດີ. ເຂົ້າໜຽວພີ່ນ້ອງເອີຍ. ຂົມ ລ້ຳໆ. ຜັກກາດນ້ອຍກໍມີພີ່ນ້ອງ ຜັກກາດນ້ອຍ ພີ່ນ້ອງມາຝາກເນາະ. ໃສ່ຄຳໃຫຍ່ໆເດີພີ່ນ້ອງເດີ. ມາເດີທຸກຄົນເດີ. ອໍ ຍັງເປັນເລືອດຢູ່ນີ້. ໂອ້ ໂທ້ ຜັກກາດຫີນພີ່ນ້ອງເອີຍ. ຄັກໆ ພີ່ນ້ອງເອີຍ. ມາ ມາ ມາ. ໂຕນີ້ກະດູກອ່ອນພີ່ນ້ອງເອີຍ. ໂທ້ ໃຫຍ່ໆເນາະ. ຫຍ້ຳໄດ້ບໍ່ບາດນີ້? ເອົາຈັກໜ່ອຍກ່ອນນະ. ສຸກຄັກຫຼາຍ ມັນກິນຍາກເດ້ພີ່ນ້ອງ. ເອົາແບບຂ້າງໃນຍັງເລືອດຊ້ຳຢູ່. ຊອຍອ່າງພີ່ນ້ອງ. ເລື່ອງເນາະ. ບັງພີ່ນ້ອງເນາະ. ລົມກໍວອຍໆ. ຄຳໃຫຍ່ໆໜ້ອຍ. ແນະນຳເດີ ໃຜແຂ້ວບໍ່ດີຢ່າກິນພີ່ນ້ອງ ມັນຍາກ. ກິນແມ່ນພິກໄປນຳພີ່ນ້ອງເອີຍ ກິນໄປແນ່ເນາະ ແລ້ວກໍພິກໄປນຳ. ໂອ້ ລົດຊາດສຸດຍອດເລີຍເດ້. ປາຮວດມັກຂະໜາດໂຕນີ້. ຍັງແດງໆຢູ່ພີ່ນ້ອງເອີຍ. ເສັ້ນຕິດກະດູກ. ຕົວໃດສຸກເອົາມາຊອຍເລີຍພີ່ນ້ອງ. ຕົວນີ້ບໍ່? ຮ້ອນໆ. ຮ້ອນໆ. ໂອ້ຍ ເບິ່ງ ໃຫ້ມັນຄົບເບິດທຸກຕອນເດີ. ໂອ້ ຮ້ອນໃຫ້ບາຍຫູພີ່ນ້ອງເອີຍ. ໂອ້ຍ ແມ່ບອກຕະກີ້ເນາະ. ມື້ນີ້ວ່າຊິໄປປັ້ນເຂົ້າສະອ້າຍແລ້ວມື້ນີ້ນະ ຫາກຝົນຕົກພີ່ນ້ອງ. ໂອ້ ເຮັດແນວໃດເນາະ. ໂອ້ ຫຍັບໆ. ຮ້ອນ. ກິນຕ້ອງກິນໃຫ້ມັນລ່ອນເດີພີ່ນ້ອງເດີ ມັນແຊບ ໂຕມັນຕິດກະດູກນີ້ແຫຼະ. ໂຕນີ້ບາດນີ້ ໂອ້. ເອັນພື້ນທ້ອງ ໄຂມັນມັນຫຼາຍ ຕິດກັບກະດູກຂ້າງນະ ຊີ້ນຫັ້ນນະ. ໂອ້ ເອັນພື້ນທ້ອງມັນຢາກຫຍາບໜ້ອຍໜຶ່ງພີ່ນ້ອງເອີຍ ແລ້ວກະຊີ້ນຕິດກະດູກຂ້າງນີ້ ມັນຊິມີລົດມັນໜ້ອຍໜຶ່ງເນາະ ມັນຊິມີໄຂມັນຕິດແຖວແຖບກະດູກ. ມັນເປັນແບບລົດຊາດນົວໆ ອອກຫວານໆ ໜ້ອຍໆ ເນາະ ແຕ່ໂຕນີ້ອອກຂົມໆ ແຕ່ວ່າກໍຂາດບໍ່ໄດ້ເນາະ. ອໍ ໂຕນີ້ຍັງເລືອດຊ່ຳຍ້ອຍຢູ່ພີ່ນ້ອງເອີຍ ນີ້. ໂອ້. ຍັງຮ້ອນຢູ່ຄື ໂອ້ ຄຸຍແຈ່ວຫຼາຍໆ ເນາະ. ບໍ່ແນະນຳ ໃຜແຂ້ວບໍ່ດີ ບໍ່ແນະນຳ. ຝົນຕົກໄປໃສບໍ່ໄດ້ ກັບເຂົ້າກໍບໍ່ໄດ້ກ່ຽວ ພີ່ນ້ອງເອີຍ. ອ່ະ ມາຮອດນີ້ ບ່າວຫົວຊິຂໍລາເດີພີ່ນ້ອງເດີ ກິນບໍ່ເບິດ. ແນວໃດກໍຝາກກົດໄລ ກົດຕິດຕາມ ກົດແຊ ຂອບໃຈ ຂອບໃຈ ບາຍບາຍ.